ສະເປັກຂອງນ້ອງໄດ້ແບບໃດນ້ອງລະ? ສະເປັກ ແບບໃດກໍໄດ້ ແບບໃດກໍໄດ້. ຜູ້ບ່າວໄທ ຜູ້ບ່າວລາວໄດ້ຊະນ້ອງລະ? ເອົາເບິດ ເອົາເບິດ. ອາຍຸໄດ້ນ້ອງລະ ຈຳກັດບໍ່? ອາຍຸນະເອົາໄດ້ແຕ່ 30 ຂຶ້ນໄປ. ໂອ້ 30 ເລີ່ມແຕ່ 30 ຂຶ້ນໄປ. ໂດຍ 50 60 70 ປະມານນີ້ເນາະ. ໂດຍ. ຖ້າ 70 ນີ້ມັນ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ບ່າວບຸນຈັນມາຖ່າຍຄລິບ. ກ່ອນອື່ນບ່າວບຸນຈັນກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ບ່າວບຸນຈັນນຳແດ່ເດີທຸກຄົນເອີຍ ເພື່ອໃຫ້ບ່າວບຸນຈັນນີ້ມີກຳລັງແຮງໃຈທຳຄລິບຕໍ່ໄປອີກ. ໂດຍມື້ນີ້ກໍເປີດຄລິບອອກມາ ກັບມາຫາສາວໂສດໜ້າໃໝ່ ພໍ່ແມ່ພີ່ນ້ອງເອີຍ ສາວໂສດ 100% ພໍ່ແມ່ພີ່ນ້ອງ. ທາງນ້ອງເພິ່ນກໍຍັງບໍ່ຮູ້ຊື່ສຽງຮຽງນາມຂອງນ້ອງເພິ່ນເນາະ ກໍຊິເຂົ້າໄປໂອ້ໄປລົມ ຫຼືວ່າເຂົ້າໄປສອບຖາມເພິ່ນ ພໍ່ແມ່ພີ່ນ້ອງ ວ່າເພິ່ນເປີດໃຈນີ້ ເປີດໃຈຈັ່ງໃດ ພໍ່ແມ່ພີ່ນ້ອງ ເປີດໃຈຫາຄົນຄຸຍບໍ່ ຫຼືວ່າຫາຄູ່ຮັກແທ້ ພໍ່ແມ່ພີ່ນ້ອງ. ໂດຍໄປຕິດຕາມຮັບຊົມພ້ອມໆກັນ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ ຄົນຜູ້ຈົບຜູ້ງາມເນາະ. ກະກ່ອນອື່ນກະຂໍອະນຸຍາດຖາມຊື່ກ່ອນນ້ອງລະ ຊື່ຈັ່ງໃດເນາະ? ຫຼ້ານ້ອຍ. ຫຼ້ານ້ອຍ. ໂດຍ. ອາຍຸຈັກປີແລ້ວນ້ອງລະ? 30 ປີ. 30 ປີ. ເຄີຍມີແຟນຫຼືຍັງ? ບໍ່ເຄີຍມີ. ບໍ່ເຄີຍມີເລີຍ. ໂດຍ. ຄອບຄົວກໍບໍ່ມີຫວາ? ບໍ່ມີ. ເປັນໂສດມາ. ໂດຍ. ເຖິງປັດຈຸບັນ. ປັດຈຸບັນກໍຍັງເປັນໂສດຢູ່. ເຂົ້າໂຮງຮຽນຫ້ອງ ປ.ຫຍັງລູກ? ປ.2. ປ.2 ອໍ ຈົບແຄ່ ປ.2. ເປັນຈັ່ງໃດ ຄອບຄົວພໍ່ແມ່ຍັງບໍ່ເນາະ? ຍັງ. ຍັງຢູ່ ພໍ່ກັບແມ່. ແມ່ກໍຍັງ? ແມ່ຍັງ ພໍ່ຫັ້ນປະກັນແລ້ວ. ອໍ ປະກັນ. ໂດຍ. ປະກັນແລ້ວ. ຕອນນີ້ນ້ອງຫຼ້າຢູ່ກັບໃຜນ້ອງຫຼ້າ? ຢູ່ກັບແມ່. ຢູ່ກັບແມ່. ໂດຍ. ເປັນຈັ່ງໃດ ຮັບພາລະບໍ່ ຫຼືວ່າຈັ່ງໃດ? ຮັບຫັ້ນແຫຼະ ທຸກຍາກເນາະ. ທຸກຍາກ. ໂດຍ. ຕອນນີ້ນ້ອງທຸກຍາກ. ໄດ້ເຮັດໄຮ່ເຮັດນາບໍ່ນ້ອງຫຼ້າ? ເຮັດ. ເຮັດ. ໄດ້ເຂົ້າຫຼາຍບໍ່? ບໍ່ ບໍ່ຫຼາຍ. ບໍ່ໄດ້. ຫ້າສອບພຸ້ນແລ້ວ. ເອົ້າ ເຮັດແນວໃດ ນາຫວ່ານບໍ່ ຄືໄດ້ໜ້ອຍແທ້? ນາຫວ່ານ. ໂອ້ ນ້ຳຖ້ວມເດ້. ເຈົ້າ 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 ນ້ຳຖ້ວມເນາະ. ໂອ້ ນ້ຳຖ້ວມເນາະ. ໂດຍ. ນ້ຳຖ້ວມກໍໄດ້ເຂົ້າຫ້າສອບ. ຍັງໄດ້ພໍກິນບໍ່ນ້ອງຫຼ້າ? ບໍ່ພໍກິນແລ້ວ. ບໍ່ພໍກິນ ເຂົ້າກໍອຶດຄູ່ປີ. ອຶດຄູ່ປີ. ຄົນເຮືອນມີຈັກຄົນເນາະ? ມີອ້າຍຜູ້ໜຶ່ງ. ອ້າຍຜູ້ໜຶ່ງ. ແລ້ວກໍແມ່ ແລ້ວກໍເຮົາ. ໂອ້ ອ້າຍມີຄອບຄົວແລ້ວບໍ່? ມີແລ້ວ. ເພິ່ນມີແລ້ວ. ແຕ່ເຈົ້ານີ້ ຕັ້ງແຕ່ໃຫຍ່ມາກໍຍັງບໍ່ເຄີຍມີແຟນຈັກເທື່ອ. ໂດຍ. ເປັນສາວໂສດມາຕະຫຼອດ. ໂດຍ. ເປັນແລ້ວບໍ່ຄື ບໍ່ເລືອກບໍ່ ຫຼືວ່າແນວໃດ? ບໍ່ເຄີຍ. ບໍ່ ໝາຍເຖິງວ່ານ້ອງນີ້ເລືອກບໍ່ ເລືອກຜູ້ບ່າວບໍ່? ບໍ່ໄດ້ເລືອກ. ບໍ່ໄດ້ເລືອກ. ມັນບໍ່ມີຜູ້ມາລົມ. ແຖວນີ້ບໍ່ມີຜູ້ບ່າວບໍ່ແຖວນີ້? ບໍ່ມີ ບໍ່ຖືກໃຈມັກ. ໂອ້ ໂດຍ ຄືຈັ່ງໃດນ້ອງ ຕອນນີ້ຫົວໃຈຍັງວ່າງ? ຍັງວ່າງ. ຄິດຢາກຫາຢູ່ບໍ່ ແນວໃດ? ກໍຢາກຫາແຫຼະ ຢາກຫາຢູ່ ບໍ່ມີເນາະ. ຍັງບໍ່ເຄີຍລົມຜູ້ບ່າວຈັກເທື່ອເນາະ. ໂດຍ. ໂສດມາຕັ້ງ 30 ປີ ໂອ້ຍ ພີ່ນ້ອງເອີຍ. ຕອນນີ້ກໍຄອບຄົວຂອງນ້ອງກໍຍັງບໍ່ພໍຢູ່ພໍກິນ ຂາດເຂີນຫຍັງບໍ່ນ້ອງລະ? ຂາດເຂີນບໍ່? ຂາດເຂີນຫັ້ນແຫຼະ. ຂາດເຂີນ ສິ່ງສຳຄັນຄືຂາດເຂີນຫຍັງນ້ອງລະ? ຂອງກິນຂອງຢູ່ນີ້ແຫຼະ. ອໍ ເຂົ້ານ້ຳນີ້ແຫຼະ. ເຂົ້ານ້ຳເນາະ. ໂດຍ. ນຳເຮືອນເດ້ຊະນ້ອງຫຼ້າ ໃຊ້ໄຟຟ້າ ມີໄຟຟ້າບໍ່? ມີ ກໍຕໍ່ນຳເຂົາແຫຼະ. ອໍ ຕໍ່ນຳເຂົາ. ບໍ່ແມ່ນຂອງຕົວເອງ. ຕໍ່ບ້ານໃກ້ບໍ່? ໂດຍ. ຕໍ່ນຳບ້ານໃກ້ ເປັນພີ່ນ້ອງກັນບໍ່? ໂດຍ. ໂດຍ ກໍຄືຄອບຄົວນີ້ກໍຂາດເຂີນ. ຕອນນີ້ຍັງໄດ້ຫົວໃຈ ເປີດໃຈບໍ່ນ້ອງລະ? ເປີດໃຈຫັ້ນແຫຼະ. ເປີດໃຈ ຫາຄົນຄຸຍ. ຖ້າເພິ່ນມາມັກເດ້ຊະ? ກໍເອົາ. ເອົາ. ສະເປັກຂອງນ້ອງໄດ້ສະແບບໃດນ້ອງລະ? ສະເປັກ ແບບໃດກໍໄດ້. ແບບໃດກໍໄດ້. ມາຄືລຸງນີ້ຊິເອົາບໍ່ຊະ? ເອົາຄືແຫຼະ. ຄືເຈົ້າກໍເອົາຄືກັນແຫຼະ. ຄັນມາຄືລຸງນີ້ ໂອ້ ປົບໄດ້ ຮັບໄດ້ເບິດ. ຜູ້ບ່າວໄທ ຜູ້ບ່າວລາວເດ້ຊະນ້ອງລະ? ເອົາເບິດ. ເອົາເບິດ. ອາຍຸໄດ້ນ້ອງລະ ຈຳກັດບໍ່? ອາຍຸນະເອົາໄດ້ແຕ່ 30 ຂຶ້ນໄປ. ອໍ 30 ເລີ່ມແຕ່ 30 ຂຶ້ນໄປ. ໂດຍ. 50 60 70 ປະມານນີ້ເນາະ. ໂດຍ. ຖ້າ 70 ນີ້ມັນເຖົ້າ ອາຍຸ 70 80 ກໍຮັບເພິ່ນໄດ້ບໍ່ນ້ອງລະ? ໄດ້. ໂອ້ ຮັບໄດ້ເນາະ ກະບໍ່ຕິບໍ່ຫິເພິ່ນເນາະ. ບໍ່ຕິ. ຖ້າເພິ່ນມີລູກຕິດເດ້ນ້ອງລະ? ເອົາໄດ້. ເອົາໄດ້. ຜູ້ບ່າວໄທ ຜູ້ບ່າວຝຣັ່ງນີ້ກໍໄດ້ບໍ່? ໄດ້ ເອົາໄດ້ເບິດ. ໂອ້ ໄດ້ເບິດ ຂໍໃຫ້ເພິ່ນຮັກແທ້ ຫຼືວ່າໃຫ້ເພິ່ນຮັກຈິງເນາະ. ໂດຍ. ທີ່ນ້ອງມາເປີດໃຈມື້ນີ້ ແມ່ອ້າຍຮູ້ແລ້ວບໍ່ນ້ອງລະ? ຮູ້ແລ້ວ. ຮູ້ແລ້ວ. ຂໍເພິ່ນແລ້ວ? ຂໍແລ້ວ. ເພິ່ນວ່າແນວໃດບໍ່? ມາກໍມາ. ໂອ້ ມາກໍມາ. ເພິ່ນບໍ່ໄດ້ວ່າແນວໃດເນາະ? ບໍ່ ບໍ່ໄດ້ວ່າແນວໃດ. ຢ້ານວ່າເພິ່ນຫ້າມຫັ້ນນະ. ບໍ່ໄດ້ຫ້າມ. ຄືໝາຍເຖິງວ່າພ້ອມທັງຄອບຄົວເບິດແລ້ວເນາະ? ພ້ອມເບິດ ໂດຍ ທັງອ້າຍທັງແມ່ເນາະ? ໂດຍ. ທີ່ມາເປີດໃຈມື້ນີ້ເນາະ. ໂດຍ. ຄິດແນວໃດນ້ອງຫຼ້າ ຄືຢາກມາເປີດໃຈນ້ອງຫຼ້າ? ຢາກຫາຄູ່ແຫຼະ ບໍ່ມີຄູ່. ໂອ້ ຕັດສິນໃຈເອງ ຫຼືວ່າມີຄົນແນະນຳ? ມີຫັ້ນແຫຼະ. ມີຄົນແນະນຳບໍ່ນ້ອງຫຼ້າ? ບໍ່ມີໃຜແນະນຳ ມາເອງແຫຼະ. ໂອ້ ຕັດສິນໃຈເອງ. ຕັດສິນໃຈເປີດໃຈ ຕິດຕໍ່ຫາຢູທູບ. ແມ່ນ. ຕິດຕໍ່ຫາຊ່ອງຢູທູບທີ່ຢາກຖ່າຍທຳເນາະ. ໂດຍ. ຢາກເປີດໃຈກໍຄື ທີ່ແນ່ໆນີ້ຄືຫາຄູ່ແມ່ນບໍ່ນ້ອງຫຼ້າ? ໂດຍ. ໂອ້ ຫາຄູ່ຮັກເນາະ. ໂດຍ. ຖ້າວ່າມີຄົນຮັກຄົນມັກ ເພິ່ນຢາກເອົາໄປຢູ່ນຳຝັ່ງໄທນີ້ ມີຕິດບໍ່ນ້ອງຫຼ້າ? ຕິດຂັດອີ່ຫຍັງບໍ່? ບໍ່ມີດອກ. ໄປໄດ້ບໍ່? ໄດ້. ໄປຢູ່ນຳເພິ່ນໄດ້ເນາະ? ໄດ້. ຖ້າເພິ່ນຢາກເອົາໄປຢູ່ນຳເດ້. ໂດຍ. ໂອ້ ໂດຍ ໂດຍ. ສາວໂສດ ພໍ່ແມ່ພີ່ນ້ອງເອີຍ 30 ປີບໍລິບູນເນາະ ໂສດ 100% ພໍ່ແມ່ພີ່ນ້ອງເອີຍ ບໍ່ເຄີຍມີແຟນມາຈັກເທື່ອເນາະ. ຕັ້ງແຕ່ສະໄໝຮຽນອີ່ຫຍັງກໍບໍ່ມີບໍ່ນ້ອງລະ? ບໍ່ມີ. ຢູ່ຜູ້ດຽວ. ໂດຍ ໂດຍ ໂດຍ. ຖ້າເລື່ອງງານການເດ້ ໄປ ປັດຈຸບັນນີ້ມີງານມີການເຮັດບໍ່ນ້ອງລະ? ກໍຍັງບໍ່ໄດ້ໄປຫາ. ຍັງບໍ່ໄດ້ໄປຫາ. ໂອ້ ຢູ່ແຕ່ໃນນານີ້. ໂດຍ. ສາວຢູ່ໄຮ່ຢູ່ນາວ່າຊັ້ນຊະ ກໍບໍ່ໄດ້ອອກສັງຄົມຫຍັງ. ໂດຍ. ໂດຍ ໂດຍ ໂດຍ. ຢູ່ແຕ່ໄຮ່ແຕ່ນາຊື່ໆເນາະ. ຖ້າເພິ່ນມາຮັກ ຖ້າມີຄົນມາຮັກໄດ້ຊັ້ນ ນ້ອງຫຼ້າຊິໃຊ້ເວລາຈັກເດືອນຈັກມື້ເນາະ ຈັ່ງຊິຮັກເພິ່ນໄດ້? ດົນບໍ່? ບໍ່ຫຼາຍເດືອນດອກ. ບໍ່ຫຼາຍເດືອນ ກໍໝາຍເຖິງວ່າຖ້າຮັກກັນ ໃຊ້ເວລາບໍ່ດົນເນາະ ປະມານຈັກມື້ຈັກເດືອນນ້ອງລະ? ປະມານ 3 ເດືອນ. ໂອ້ ຖ້າຄຸຍເຂົ້າໃຈກັນນີ້ປະມານ 3 ເດືອນ. ໂດຍ. ໂດຍ ໂດຍ ໂດຍ. ຊິເປັນບ່າວໄທກໍໄດ້ເນາະ ບ່າວລາວກໍດີ ວ່າຊັ້ນຊະ ບໍ່ໄດ້ເລືອກເນາະ. ຂໍໃຫ້ນ້ອງສົມຫວັງນ້ອງລະເນາະ. ຂໍໃຫ້ເຈົ້າສົມຫວັງ ຂໍໃຫ້ປະສົບຄວາມສຳເລັດທີ່ນ້ອງຄິດໄວ້ເນາະນ້ອງເນາະ. ໂດຍ. ແມ່ນບໍ່? ໄດ້ເຮັດໄຮ່ເຮັດນາກໍໄດ້ເຂົ້າບໍ່ຫຼາຍ ພໍ່ແມ່ພີ່ນ້ອງເອີຍ. ເລື່ອງຄວາມຈົນນີ້ກໍເປັນຫຍັງ ຍົກໄວ້ອັນດັບໜຶ່ງບໍ່ ຫຼືວ່າແນວໃດ? ເລື່ອງຄວາມບໍ່ມີຂອງນ້ອງຫັ້ນນະ. ກໍບໍ່ມີອີ່ຫຼີ. ບໍ່ມີອີ່ຫຼີເນາະ. ອັນນີ້ເຮືອນບໍ່ ຫຼືວ່າແນວໃດນ້ອງລະ? ເຮືອນບໍ່ ຫຼືວ່າຖຽງນາ? ໂອ້ ຖຽງນານີ້. ໂດຍ. ຖຽງນາແຫຼະ ນອນຢູ່ຖຽງນານີ້. ໂດຍ. ເຮືອນກໍມີບໍ່ນ້ອງ? ເຮືອນບໍ່ມີ. ເອົາ ເຮືອນບໍ່ມີ ມີແຕ່ຖຽງນາ. ໂດຍ. ມີສ່ຳນີ້ບໍ່ທີ່ຢູ່? ມີສ່ຳນີ້ແຫຼະ. ເປັນທີ່ດິນໄດ້ຊະນ້ອງລະ ຂອງຕົວເອງບໍ່ ຫຼືວ່າແນວໃດ? ຂອງເຈົ້າຂອງບໍ່ ຫຼືວ່າອາໄສຢູ່? ຂອງນ້າບ່າວ ອາໄສຢູ່ ເພິ່ນໃຫ້ຢູ່. ໂອ້ ຂອງຕົວເອງບໍ່ມີດອກ. ໂດຍ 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 ໂດຍ. ຂອງຕົວເອງນະບໍ່ມີເລີຍ. ໂດຍ. ອາໄສຢູ່ທີ່ດິນຂອງນ້າບ່າວເນາະ ຕອນນີ້ເນາະ. ແຕ່ ໂດຍ ເພິ່ນຊິມາເອົາມື້ໃດນີ້ບໍ່ຮູ້. ໂດຍ. ໂດຍ ໂດຍ ໂດຍ. ແຕ່ພໍ່ແມ່ກໍມາຢູ່ນຳກັນນີ້ບໍ່? ແມ່ນ. ມາຢູ່ດິນນ້າບ່າວເນາະ. ແມ່ນ. ຕອນນີ້ອ້າຍກໍມາຢູ່ນຳ. ແມ່ນ ມາຢູ່ນຳກັນນີ້ແຫຼະ. ຍັງບໍ່ມີເປັນຂອງຕົວເອງ ພໍ່ແມ່ພີ່ນ້ອງເອີຍ. ຖຽງນີ້ເດ້ຊະນ້ອງຫຼ້າ ຖຽງເຈົ້າຂອງບໍ່ ຫຼືວ່າຂອງນ້າບ່າວ? ຂອງນ້າບ່າວຄືກັນ. ຂອງນ້າບ່າວຄືກັນ. ແມ່ນ. ຜູ້ໃດກໍໜ້າສົງສານເອັນດູຢູ່ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງດານ້ອຍ ພໍ່ແມ່ພີ່ນ້ອງ ໄວ 30 ປີເນາະ ກໍຄອບຄົວຂອງນ້ອງກໍຂາດເຂີນ ຂາດເບິດຄູ່ສິ່ງຄູ່ຢ່າງ ພໍ່ແມ່ພີ່ນ້ອງເອີຍ. ຂາດແຟນນຳເນາະ ທີ່ແນ່ໆ ພໍ່ແມ່ພີ່ນ້ອງເອີຍ. ຖ້າ FC ທ່ານໃດເນາະ ສົນໃຈຢາກຈະຊ່ອຍເຫຼືອຄອບຄົວຂອງນ້ອງດານ້ອຍ ພໍ່ແມ່ພີ່ນ້ອງ ຫຼືວ່າຈະເອົາໄປເປັນຄູ່ຊີວິດ ຢາກເອົາໄປເປັນແຟນ ພໍ່ແມ່ພີ່ນ້ອງເອີຍ ກໍຕິດຕໍ່ມາທາງຊ່ອງຢູທູບ ບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງເພິ່ນກໍໜ້າເອັນດູ ເອັນດູ ພໍ່ແມ່ພີ່ນ້ອງເອີຍ ເພາະວ່ານ້ອງເພິ່ນຍັງບໍ່ເຄີຍມີແຟນຈັກເທື່ອ ພໍ່ແມ່ພີ່ ພີ່ນ້ອງ ສາວໂສດ 100 ເປີເຊັນ ພໍ່ແມ່ພີ່ນ້ອງເອີຍ. ໂດຍ ຍັງຫາງານຫາການ ຍັງບໍ່ໄດ້ເຄີຍໄປເຮັດງານຈັກເທື່ອບໍ່ນ້ອງລະ? ບໍ່ເຄີຍໄປ ມີແຕ່ຢູ່ແຕ່ເຮືອນ. ໂອ້ ເຄີຍຢູ່ແຕ່ເຮືອນ ຖຽງໄຮ່ຖຽງນານີ້ແຫຼະ. ໝາຍຄວາມວ່າທີ່ເຮົາບໍ່ໄດ້ໄປນີ້ ຄວາມນັ້ນເຮົາຈັ່ງໃດອະ? ມັນບໍ່ມີເງິນນີ້ແຫຼະ. ໂອ້ ການສຶກສາຂອງເຮົາມັນຮຽນມາຕ່ຳວ່າຊັ້ນຊະ. ແມ່ນ ປ.2 ເນາະ. ແມ່ນ. ຖ້າໄປກໍຊິເປັນພວກແມ່ບ້ານ ລ້າງຈານອະໄລປະມານນີ້ແຫຼະເນາະ. ໂດຍ. ທຳງານສົ່ງງານສວນປະມານນີ້. ແມ່ນ. ໂດຍ ຄືນ້ອງໜ້າຮ້ອຍ ໜ້າ ຂໍໂທດຫຼາຍໆ ນ້ອງໜ້າຫຼ້ານ້ອຍເນາະ ນ້ອງຫຼ້ານ້ອຍ ຢາກໄດ້ຫຍັງແຮງທີ່ສຸດນ້ອງຫຼ້າຕອນນີ້? ຢາກໄດ້ຫຍັງທີ່ຢາກເປັນຂອງຕົວເອງທີ່ສຸດນະ? ຕອບໄດ້ບໍ່ນ້ອງຫຼ້າ? ຢາກໄດ້ພັດລົມ. ຢາກໄດ້ພັດລົມ. ໂດຍ. ມັນພັດລົມພັດເດ້. ໂອ້ ມັນຮ້ອນ. ຮ້ອນ. ຊ່ຳນີ້ບໍ່ທີ່ຢາກໄດ້? ຢາກໄດ້ ໄອ້ຄືທີ່ສຸດເລີຍ ຢາກໄດ້ພັດລົມເນາະ. ແມ່ນ. ກັບ ໂອ້ ຕູ້ເຢັນກໍບໍ່ມີໃຊ້ເດ້. ໂອ້ ຕູ້ເຢັນກໍບໍ່ມີໃຊ້. ໂດຍ. ແຕ່ບ່ອນຢູ່ບ່ອນພັກນີ້ໃຊ້ຢູ່ບ້ານນ້າບ່າວເນາະ. ຕອນນີ້ຢາກໃຊ້ພັດລົມກ່ອນ ວ່າຊັ້ນຊະ. ມັນຮ້ອນເນາະ ນ້ອງຫຼ້າເນາະ. ໂດຍ. ໂອ້ຍ ໂດຍ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍຖ່າຍທຳນ້ອງ ສຳພາດນ້ອງ ກໍຄືຄວາມລຳບາກ ຫຼືວ່າຄວາມທຸກຍາກ ແລ້ວກໍຂາດແຟນພ້ອມ ພໍ່ແມ່ພີ່ນ້ອງ ເອີ້ນວ່າຂາດເນື້ອຄູ່ພ້ອມເນາະ ນ້ອງເນາະ. ໂດຍ. ໂດຍ ກໍໃຊ້ເວລາບໍ່ດົນຮູ້ແລ້ວ ພໍ່ແມ່ພີ່ນ້ອງ ຖ້າໃຜສົນໃຈເນາະ ຢາກຈະຕິດຕໍ່ມາເປັນແຟນເພິ່ນ ພໍ່ແມ່ພີ່ນ້ອງ ຢາກຈະໂອ້ຈະລົມກັບນ້ອງ ພໍ່ແມ່ພີ່ນ້ອງ ກໍຕິດຕໍ່ມາໄດ້ເດີ ພໍ່ແມ່ພີ່ນ້ອງເນາະ. ເຟສລາຍມີບໍ່ນ້ອງຫຼ້າ ມີບໍ່? ມີ. ອໍ ມີລາຍນຳບໍ່? ໂດຍ. ໂດຍ ອ່ານເປັນບໍ່? ອ່ານບໍ່ເປັນ. ອ່ານບໍ່ເປັນ ໄດ້ແຕ່ສົ່ງຄວາມສຽງມາໄດ້ຢູ່. ອໍ ສົ່ງຂໍ້ຄວາມໄດ້ ສົ່ງສຽງ. ເຈົ້າ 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 ເຈົ້າ. ອ່ະ ຂໍໃຫ້ສົມຫວັງ ຂໍໃຫ້ສຳເລັດທີ່ເຮົາຄິດເນາະນ້ອງເນາະ. ໂດຍ. ກໍບໍ່ມີຫຍັງຫຼາຍ ກໍຊິໄດ້ລ່ຳລາຈົບໄວ້ສ່ຳນີ້ແຫຼະນ້ອງຫຼ້າ. ໂດຍ. ເຈົ້າ ສະບາຍດີ. ສະບາຍດີ. ພາໄປເອົາເງິນໃຫ້ຊື້ຂະໜົມກ່ອນ. ສຳພາດຕິ ດຸງກໍບໍ່ມີຫຍັງຫຼາຍເນາະ ຊິໄດ້ເອົາເງິນໃຫ້ນ້ອງ 20,000 ກີບນ້ອງຫຼ້າ ເອົາໄວ້. ໂດຍ ຂອບໃຈເດີ. ຂອບໃຈຄືກັນ. ຂອບໃຈ. ໂອເຄ ພໍ່ແມ່ພີ່ນ້ອງເອີຍ ໂອ້ລົມກັບນ້ອງຫຼ້ານ້ອຍມາເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ກໍໜ້າສົງສານນ້ອງ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮືອນຊານກໍບໍ່ມີຢູ່ ພໍ່ແມ່ພີ່ນ້ອງ ເຂົ້າກໍບໍ່ມີກິນເນາະ ເຮັດໄຮ່ເຮັດນາກໍນາຫວ່ານ ກໍໄດ້ ເພິ່ນວ່າໄດ້ເຂົ້າຫ້າສອບ ພໍ່ແມ່ພີ່ນ້ອງເອີຍ ປີນີ້ເນາະ. ທີ່ພັກທີ່ອາໄສຢູ່ ພໍ່ແມ່ພີ່ນ້ອງ ກໍອາໄສຖຽງນານ້າບ່າວ ພໍ່ແມ່ພີ່ນ້ອງເອີຍ. ຊິພາຈັນໄປຖ່າຍ ຕອນນີ້ກໍຕ້ອງການທີ່ວ່າ ຖ່າຍຕົວຖຽງຕົວນັ້ນ ບ່ອນພັກບ່ອນເຊົາ ພໍ່ແມ່ພີ່ນ້ອງເອີຍ ຫຼືວ່າຕ້ອງການເນື້ອຄູ່ເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈ ຫຼືວ່າ FC ທ່ານໃດສົນໃຈເນາະ ຢາກຈະໄດ້ຄູ່ຊີວິດ ພໍ່ແມ່ພີ່ນ້ອງເອີຍ ຢາກຈະຊ່ອຍເຫຼືອຄອບຄົວຂອງນ້ອງຫຼ້ານ້ອຍ ພໍ່ແມ່ພີ່ນ້ອງ ກໍຕິດຕໍ່ເຂົ້າມາທາງຊ່ອງບ່າວຈັນ Channel ໄດ້ ພໍ່ແມ່ພີ່ນ້ອງ ຍິນດີທີ່ຈະເປັນສະພານບຸນສະພານຮັກໃຫ້ກໍໄດ້ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍຂອບບຸນຂອບຄຸນຫຼາຍໆເນາະ ທາງ FC ທີ່ຄອຍຕິດຕາມຊົມຊ່ອງບ່າວຈັນມາຕະຫຼອດ ພໍ່ແມ່ພີ່ນ້ອງເອີຍ. ກໍສຳລັບຄລິບນີ້ ບ່າວຈັນເວົ້າບໍ່ມ່ວນບໍ່ນວນຫູເນາະ ກໍຂໍໂທດຂໍອະໄພນຳ FC ຫຼາຍໆເນາະ ເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ກ່າວຄຳວ່າສະບາຍດີ ສະບາຍດີ.